ໜຶ່ງ ສອງ ສາມ ອີກຮູບໜຶ່ງ ທ່າອີກ ອີກທ່າ ອີກທ່າ. ງາມພີ່ນ້ອງເອີຍ ອາໂລໂລໂລ ສຸດຍອດທ້ອງຟ້າ. ຖ່າຍໄດ້ ຖ່າຍໄດ້ ແຕ່ວ່າເກງໃຈຫັ້ນນະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ເນາະ ສາວຄູເພິ່ນມາຮັບເນາະ ມາຮັບ ຈະໄປຍັງໝູ່ບ້ານເຂົາ ຈະໄປເຮັດອາຫານກິນ ເພາະວ່າໄອ້ສາວຄູເຂົາມີ ແມ່ນຫຍັງເກາະ ຝຶກອົບຮົມນະ ຝຶກອົບຮົມຄູປະຖົມເນາະ ແລ້ວກໍເຂົາມາຮັບຢູ່ພີ້ ແລ້ວກໍເຂົາຊິໄປຊື້ອາຫານກິນ ຊິໄປຊື້ອາຫານ ອາຫານສົດໆຈາກອັນຕະຫຼາດເມືອງສິງເນາະ ແລ້ວກໍໄປແຕ່ງກິນຢູ່ບ້ານເຂົາ ແລ້ວກໍໜ້າຈະເປັນຄັ້ງແລກທີ່ຈະໄປກິນເຂົ້ານຳແມ່ເຂົາ ແລ້ວກໍນ້ອງເຂົາເນາະ ສາວຄູເນາະ ເປັນຄັ້ງແລກ. ແລ້ວກໍຕອນນີ້ເຮົາຈະໄປຊື້ອາຫານກ່ອນ ເພາະວ່າເຮົາໄປພັກຢູ່ນີ້ ພັກຢູ່ຫຼັງຕະຫຼາດ. ສາວຄູມາຝຶກອົບຮົມອາທິດໜຶ່ງບໍ່? ໂອເຄ ດຽວເຈີກັນເນາະ ໄປບ້ານເຂົາ. ເຄີຍໄປແລ້ວແຫຼະ ເຄີຍໄປສອງສາມຄັ້ງແລ້ວ ແຕ່ວ່າບໍ່ເຄີຍກິນເຂົ້າຮ່ວມພາກັບແມ່ເຂົາ ແລ້ວກໍນ້ອງເຂົາເນາະ ຄືລືມບອກ ພໍ່ເຂົາເສຍໄປແລ້ວ. ໂອເຄ ບັນຍາກາດຍາມແລງຂອງເມືອງສິງເນາະ ໂອ້ ທ້ອງຟ້າສວຍງາມພີ່ນ້ອງເອີຍ ອາໂລໂລໂລ ສຸດຍອດທ້ອງຟ້າ. ຮະ? ໄປຕະຫຼາດນີ້ ແລ້ວກໍອັນນີ້ຈະເປັນແມ່ນຫຍັງເກາະ ສະຖານີຂົນສົ່ງ ກໍຄືຄິວລົດຕາມພາສາລາວເລີຍເນາະ ຂອງເມືອງສິງເນາະ. ຈະໄປເມືອງລອງບໍ່ ຫຼືວ່າຈະໄປຫຼວງນ້ຳທາ ຫຼືວ່າຈະໄປຈີນເນາະ ເຂົາຈະມາທີ່ນີ້. ເວົ້າງ່າຍໆຄືສະຖານີຂົນສົ່ງ. ບັນຍາກາດຍາມແລງຂອງເມືອງສິງ ເຮົາຈະເຂົ້າໄປຍັງຕະຫຼາດເມືອງສິງເນາະ ເປັນຕະຫຼາດແມ່ນຫຍັງເກາະ ຊື່ຕະຫຼາດກະສິກຳເມືອງສິງ ຈະຊື້ອາຫານສົດໄປແຕ່ງກິນ. ດຽວເຈີກັນທຸກຄົນ. ມີສຽງເພງ ບໍ່ຮູ້ວ່າຊິຕິດລິຂະສິດບໍ່. ຄືຖ້າໃຜໄດ້ເບິ່ງຄລິບກ່ອນໆ ຕອນມາເມືອງສິງເທື່ອທຳອິດຄັ້ງແລກຫັ້ນເນາະ ເຮົາເຄີຍມາຖ່າຍຢູ່ນີ້ ແຕ່ວ່າເຮົາບໍ່ໄດ້ຣີວິວແມ່ນຫຍັງ ມີແຕ່ເດີນຜ່ານໆໄປນະ. ມື້ນີ້ເຮົາຈະມາ ຈະຖືໂອກາດນີ້ມາອີກຄັ້ງໜຶ່ງເນາະ ເຮົາຈະມາເບິ່ງອາຫານສົດໆແມ່ນຫຍັງ. ມີສຽງເພງ ຄັນບໍ່ໄດ້ມີສຽງເພງ ເຮົາກໍຈະຕັດອອກໄປເນາະ ເພາະວ່າດຽວມັນຈະຕິດລິຂະສິດ. ຕອນນີ້ເຮົານຳຫຼັງສາວຄູໄປ ມີສຽງເພງ. ອັນນີ້ຊີ້ນຫຍັງ? ຊີ້ນງົວ ຊີ້ນຄວາຍ. ບໍ່ມີອັນໂຕອັນເຄື່ອງໃນມັນລະ? ບໍ່ມີແລ້ວ ໂຕຂົມ ເພຍຫຍັງບໍ່ມີ? ເພຍມີອະ? ໂລເທົ່າໃດ? ໂລເທົ່າໃດ? ອັນນີ້ແມ່ນເທົ່າໃດ? ກິນແກມມັນເລີຍ ອັນນີ້ເດ້ ມີເຄື່ອງໃນມັນນີ້ ກິນງາມເລີຍ. ເຄື່ອງໃນມັນບໍ່ມີແລ້ວ. ຕາມໃຈ. ເອົາ ເອົາ ໂລ 60 ອະ. ເອີ ເຊຟເອີຍ ເຈົ້ານີ້ເປັນຄົນເກັບ ເອົາວ່າຕົ້ມມາ ຕົ້ມ ປົນກັນ ປົນກັນ ປົນກັນນະ. ເອີ ເອົາຊີ້ນເດ້. ມີເພຍແມ່ນບໍ່? ເພຍມີ ມີ ຢາກໄດ້ເຄື່ອງໃນມັນເອົາໝົດກັນ. ໃນບໍ່ມີນະ ໝົດລະ. ໂຕ 3000 ລືບແມ່ນຫຍັງຫັ້ນ? ຄືໂລລະ 200 ບາດ 60,000 ກີບ ປະມານ 200 ບາດ ຖ້າເປັນເງິນບາດເນາະ. ເຮົາຈະຊື້ ເອົາໂລໜຶ່ງແຫຼະ. ເອີ ໂອເຄເນາະ. ຖ້າດີເອົາກະດູກປົນບໍ່? ກໍເອົາລະ ກະດູກນີ້ ກະດູກນີ້ຂາຍຈັ່ງໃດ? ຄືກັນ ເອົາໂລ 25 ໄປ. ຄືຕອນນີ້ເຮົາໄດ້ເນື້ອ ຊີ້ນຄວາຍມາແລ້ວເນາະ ໂລເທົ່າໃດເກາະ? ໂລປາຍເນາະ. ເນື້ອສົດໆຂອງມັນໂລໜຶ່ງລະນີ້ຕົກຢູ່ປະມານ 60,000 ກີບ ແລ້ວກໍຊື້ກະດູກອີກ ເຮົາຈະຊອກຜັກອີເລີດໄປແກງໃສ່. ອັນນີ້ 4,000 ບໍ່? ໄດ້ເນີ. ຂອບໃຈຄືກັນ. ໄປຊອກຊື້ຜັກອີເລີດບັດນີ້. ນີ້ໆໆໆ ອັນນີ້ນະ. ນີ້ບໍ່ຕິ? ເຢີແລ້ວເດີ. ໂອ້ ແກງຂົມ. ແກງຂົມກໍມີຂົມແລ້ວເດ້. ແມ່ ອັນນີ້ຂົມແມ່. ແມ່ເຈົ້າ ຂອງແມ່ເຖົ້າ. ສາມມັດ. ເອົາສາມມັດ. ໃສ່ຖົງຢາງ. ອັນນີ້ເປັນໂຊນເຂົາຂາຍຂອງແບບຂາຍຜັກຂາຍຜົນລະໄມ້ເປັນຫຍັງເນາະ. ສ່ວນປະເພດຈຳພວກເນື້ອແມ່ນຫຍັງຢູ່ນີ້ ແລ້ວກໍເປັນປະເພດອັນນັ້ນເນາະ ແມ່ນຫຍັງວະ ເຄື່ອງໃຊ້ຂອງສອຍຈະຢູ່ຟາກໃນນີ້. ຕະຫຼາດເມືອງສິງຄ່ອນຂ້າງໃຫຍ່. ໂອ້ sorry sorry ເຕະຂອງເຂົາ. ຊື້ຫຍັງອີກ? ມີສຽງເພງ ປິດກ່ອນ. ເອີຍ ອັນນັ້ນຖົງ ອັນນັ້ນເປັນຖົງຂອງຜູ້ນ້ອຍບໍ່? ແມ່ນ. ຂອງຜູ້ນ້ອຍນະ. ຄົບລະ ບໍ່ຊື້ຫຍັງອີກລະ. ໝາກນາວ ມີກົບ ມີ ນີ້ໝາກນາວຢູ່ພີ້ເດ້ບູ. ເອົາລະທຸກຄົນ ຕອນນີ້ເຮົາກໍຊື້ຂອງ ຊື້ແມ່ນຫຍັງ ວັດຖຸດິບແມ່ນຫຍັງລຽບຮ້ອຍແລ້ວເນາະ. ຕອນນີ້ເຮົາກໍຈະໄປຍັງໝູ່ບ້ານຂອງສາວຄູ ເພາະວ່າຈາກຕົວເມືອງໄປຍັງໝູ່ບ້ານສາວຄູກໍປະມານ 6 ກິໂລເນາະ. ແລ້ວເຈີກັນ. ຕອນນີ້ໃກ້ໆຈະຄ່ຳແລ້ວ ແລ້ວກໍໃກ້ໆຈະເຖິງໝູ່ບ້ານຂອງສາວຄູແລ້ວເນາະ. ນີ້ແຫຼະ ໝູ່ບ້ານໃຈກາງ ບໍ່ແມ່ນໃຈກາງ ຢູ່ຕີນພູເນາະ ຢູ່ຕີນພູຕີນເຂົານະ. ອັນນີ້ກໍສອງຂ້າງທາງນີ້ກໍຈະເປັນສວນອ້ອຍພີ່ນ້ອງເອີຍ. ນີ້ແຫຼະ ຈະມີຄຳສຸພາສິດຂອງຊົນເຜົ່າອາຂ່າ ເຂົາວ່າກັນວ່າ ຖ້າໃຈສອງໃຈ ຫຼືວ່າຄົນສອງຄົນຮັກກັນນະ ເຖິງແມ້ຈະມີພູເຂົາກັ້ນ ເຖິງແມ້ຈະມີສາຍນ້ຳຫຼາຍພັນ ກໍບໍ່ໄດ້ເປັນອຸປະສັກສຳລັບຄວາມຮັກເນາະ. ນີ້ແຫຼະ ມາເຖິງຈົນໄດ້ເນາະ ໄລຍະທາງກວ່າ 130 ກິໂລ ເຮົາກໍມາເຖິງບ້ານສາວຄູກັນ. ຄວາມຮັກບໍ່ໄດ້ເປັນອຸປະສັກແມ່ນຫຍັງເນາະ ຖ້າຄົນສອງຄົນຮັກກັນນະ ໄລຍະທາງບໍ່ໄດ້ເປັນອຸປະສັກ. ພີ່ນ້ອງເອີຍ ຕອນນີ້ເຮົາຊິບໍ່ຟອຍຫຼາຍ ຕອນນີ້ຈະໄປບ້ານສາວຄູກັນ. ນີ້ເຫັນນະ ຮອດໜ້ອຍໜຶ່ງ. ຕອນນີ້ເຮົາຊິຊອຍເນື້ອຄວາຍເນາະ ແລ້ວກໍຊິແກງຂົມນະ ນີ້ໄອ້ຄູເຮັດ ເພາະວ່າເວລາຊິກິນອາຫານຫັ້ນນະ ໜ້າຈະຖ່າຍບໍ່ໄດ້ ເກງໃຈເນາະ ເກງໃຈເຂົາ. ຖ່າຍໄດ້ ຖ່າຍໄດ້ ແຕ່ວ່າເກງໃຈຫັ້ນນະ ບໍ່ແມ່ນ. ເຮົາຊິແກງຂົມເນື້ອນີ້ ແລ້ວກໍຊິມັນກໍກ້ອຍຫອຍນະ ຫອຍປາກກວ້າງບໍ່ ຫຼືຫອຍຫຍັງວະ? ປາກກວ້າງຫັ້ນແຫຼະ ຫອຍປາກກວ້າງ ເຮົາຊິກ້ອຍກິນ. ເຮັດເມນູ ຊື້ໝາກນາວມາລະ. ອັນນີ້ເປັນເນື້ອຫຍັງກໍລືມລະ. ງົວ ເອີຍ ເນື້ອງົວ ຄວາຍ ເນື້ອຄວາຍ. ໄດ້ກິນສີມືຂອງໄອ້ຄູ ບໍ່ໄວ້ໃຈປານໃດ ແຕ່ວ່າປຸງເອງ. ແລ້ວກໍລ້າງຜັກອີເລີດ ຕອນທີ່ສຸກແລ້ວຈຶ່ງປຸງອອກ ແກງຂົມ. ເຂົ້າ ຄ່ອຍໆເຮັດ ກໍໄດ້. ພໍ່ເສຍໄປຈັກປີກະ? 5 ປີເລີຍ. 5 ປີເນາະ. ຄືສາວຄູກໍບໍ່ມີພໍ່ເນາະ ຄືຂ້ອຍເລີຍ ຂ້ອຍກໍພໍ່ບໍ່ມີ ຫາເສຍໄປຕອນ 2 ເດືອນ ເດືອນພຶດສະພາ. ໂອເຄ ຕອນນີ້ຫາຊິເຮັດອາຫານກິນທຸກຄົນ. ຢ່າງທີ່ບອກໄປເນາະ ຕອນກິນອາດຈະຖ່າຍບໍ່ໄດ້ ຄັນຖ່າຍໄດ້ກໍຖ່າຍ ຄັນບໍ່ເກງໃຈ. ອັນນີ້ເປັນແກງຂົມ ແລ້ວກໍເມນູຕໍ່ໄປກໍຄືກ້ອຍຫອຍ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມແລ້ວ ແລ້ວກໍເປັນເວລາປະມານ 9 ໂມງກາງຄືນເນາະ. ເຮົາຈະກັບໄປຍັງເມືອງສິງ ຈະກັບໄປຍັງເມືອງສິງ ຄືເວລາຕອນກິນເຂົ້າເນາະ ເຮົາບໍ່ໄດ້ຖ່າຍ ເພາະວ່າເຮົາເກງໃຈເຂົາແດ່ນະ ເກງໃຈແມ່ສາວຄູເຂົາແດ່ ກໍເລີຍວ່າບໍ່ໄດ້ຖ່າຍເນາະ. ຕອນນີ້ເຮົາເດີນທາງກັບຄົນດຽວ ມືດໆແລ້ວ. ໂອເຄທຸກຄົນ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ເຮົາມາເຮືອນຂອງສາວຄູກັນນະ ເພື່ອບໍ່ໃຫ້ເປັນກັນແບບລັບໆລີ້ໆກັນເນາະ ເພາະວ່າຮັກແບບ ຮັກຕ້ອງແບບໃຫ້ຜູ້ໃຫຍ່ເຫັນນະ ກໍເລີຍວ່າ ທີ່ຈິງເຮົາເຄີຍມາຫຼາຍເທື່ອແລ້ວ ເຄີຍມາສາມຄັ້ງແລ້ວ ອັນນີ້ເປັນຄັ້ງທີສາມເນາະ ຄັ້ງທີສາມ ຄັ້ງທີສີ່ແລ້ວເນາະ ແຕ່ວ່າແບບບໍ່ເຄີຍກິນເຂົ້າຮ່ວມພາກັບແມ່ເຂົາຫັ້ນນະ ກໍເລີຍມາມື້ນີ້ນະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນທຸກຄົນ. ຕອນນີ້ຝົນໃກ້ໆຈະຕົກແລ້ວ ຕ້ອງກັບໄປເມືອງສິງ ເປັນໄລຍະທາງກວ່າ 6 ກິໂລ.